ກຳພູຊາດ້ວຍອາວຸດປືນເລັກนะครับ ແລ້ວກໍມີການຍິງຢ່າງຕໍ່ເນື່ອງເປັນໄລຍະນະຮະ ໂດຍຝ່າຍຕົງຂ້າມຄືກຳພູຊາເລີ່ມໃຊ້ອາວຸດ ປຣສ ນະຮະ ກໍຄືປືນໄຮ້ແຮງສະທ້ອນຖອຍຫຼັງ ປືນໃຫຍ່ທີ 6 ນະຮະ ມີຕຳແໜ່ງຜູ້ຕວດການໜ້າພຣານຫີນແປດກ້ອນ ສິບເອກອະນຸຊາດຖືກຍິງທີ່ຂາຊ້າຍນະຮະ ຕອນນີ້ອາການປອດໄພແລ້ວ. ໂອ້ ພີ່ນ້ອງເອີຍ ອີກນາຍໜຶ່ງນະຄັບ ໄຄແຕ່ຍັງບໍ່ເຖິງແກ່ຊີວິດເນາະ ພີ່ນ້ອງເນາະ. ທະຫານພອນໄຊ ຈຳປາທຸງ ເປັນກອງພັນທະຫານຣາບ ກັນກັນອີກແລ້ວ ພີ່ນ້ອງເອີຍເນາະ. ຕາມຂໍ້ມູນນະ ບອກວ່າໄດ້ມີການເຄື່ອນຍ້າຍທະຫານທີ່ບາດເຈັບສອງນາຍ ສົ່ງຕໍ່ໄປໂຮງພະຍາບານນະຄັບ ໂດຍສິບເອກອະນຸຊາດຖືກຍິງທີ່ຂານະຮະ ຖືກສົ່ງຕໍ່ໂດຍເຮລິຄອບເຕີໄປຍັງໂຮງພະຍາບານສຸລິນ ຂະນະທີ່ພົນທະຫານພອນໄຊຖືກຍິງໃສ່ເສື້ອເກຣາະບໍລິເວນ ທາງບ່າວນິວໄດ້ເບິ່ງຂ່າວ ພີ່ນ້ອງເອີຍເນາະ ວ່າທາງຝັ່ງຂະເໝນນີ້ຍິງມາໃສ່ໄທກ່ອນວ່າຊັ້ນເນາະ ຍິງມາໃສ່ໄທວ່າຊັ້ນ ຍິງຖືກທະຫານສອງນາຍວ່າຊັ້ນເນາະ ຖືກເອິກນາຍໜຶ່ງ ຖືກຂານາຍໜຶ່ງວ່າຊັ້ນເນາະ ຖືກເອິກ. ໂອ້ ຊີມໄດ້ກິນເດ້ເນາະ ບ່າວນິວເນາະ. ໂດຍ ເຮັດໄຂ່ລວກເນາະເພິ່ນກະເນາະ ແຕ່ເຈົ້າຂອງມັນເຮັດຢູ່ໃສລະ? ເຈົ້າຂອງຢູ່ໃນຈັກ. ເບິ່ງ ຫ້ອງບຸນທະວີໂຕນີ້ ໄປເລື່ອງ ຮຶບ ຮຶບ ເຮັດເອງ ລົງມືເຮັດ ເຮັດ. ໂອ້ ບໍ່ທຳມະດາເນາະ ບ່າວນິວນີ້ເນາະ. ໂອ້ ທຳມະດາ ຮ້ອຍເດ້ນີ້ນະ. ໂອ້ ເຮັດວ່າເປັນຄົນໃນເມືອງກໍໄດ້ ໄດ້ໝົດໄດ໋. ອຶບ ເບົາໆ ປາເລີຍ ໂອ້ຍ. ສະຖານະການຊາຍແດນໄທກຳພູຊາ ຄັບ ຄືຢູ່ໆ ກຳພູຊາກໍຍິງໃສ່ທະຫານຂອງເຮົາເຂົ້າມາຊະຢ່າງນັ້ນ. ນີ້ຮະ ບາດເຈັບໄປສອງນາຍນະຮະ ທີ່ພື້ນທີ່ສີສະເກດນະຄັບ ທ່ານຜູ້ຊົມຄັບ. ເພຈກອງທັບບົກທັນກະແສ ແລ້ວກໍເພຈກອງທັບພາກທີ 2 ນະຮະ ໄດ້ໂພສນະຄັບ ກ່ຽວກັບການເກີດການປະທະໃນພື້ນທີ່ພູຜາເຫຼັກ ພຣານຫີນແປດກ້ອນ ທີ່ຈັງຫວັດສີສະເກດນະຄັບ ໂດຍລະບຸວ່າເມື່ອເວລາ 14 ນາລິກາ 15 ນາທີນະຄັບ ພັນ ຣ.13 ໜ່ວຍສະເພາະກິດທີ 1 ໄດ້ເກີດການປະທະກັບກຳລັງຝ່າຍກຳພູຊາດ້ວຍອາວຸດປືນເລັກນະຄັບ ແລ້ວກໍມີການຍິງຢ່າງຕໍ່ເນື່ອງເປັນໄລຍະນະຮະ ໂດຍຝ່າຍຕົງຂ້າມຄືກຳພູຊາເລີ່ມໃຊ້ອາວຸດ ປຣສ ນະຮະ ກໍຄືປືນໄຮ້ແຮງສະທ້ອນຖອຍຫຼັງ ຊຶ່ງເປັນອາວຸດໜັກຂອງທະຫານໃນການໃຊ້ຍິງຕໍ່ສູ້ລົດຖັງ ແລ້ວກໍທຳລາຍສິ່ງກີດຂວາງ. ແມ່ທັບພາກທີ 2 ກຳລັງເຂົ້າພື້ນທີ່ ສັ່ງຕຽມພ້ອມທຸກຮູບແບບ ແລະ ປະຕິບັດຕາມກົດການປະທະໄດ້ເລີຍ. ອັນນີ້ທາງເພຈທີ່ລະບຸຂໍ້ມູນເອົາໄວ້ນະຮະ ໂດຍໃຫ້ເປັນໄທມລາຍເອົາໄວ້. ຈາກນັ້ນເວລາ 14 ນາລິກາ 50 ນາທີ ການປະທະທີ່ພູຜາເຫຼັກຍຸຕິລົງ ແຕ່ໃຫ້ໜ່ວຍຍັງຄົງຕຽມຄວາມພ້ອມ ແລະ ຕິດຕາມສະຖານະການຢ່າງໃກ້ຊິດ. ເວລາ 14 ນາລິກາ 53 ນາທີ ລຳລຽງຜູ້ ເອົາອີກແລ້ວ ພີ່ນ້ອງເອີຍເນາະ ຂະເໝນ ພີ່ນ້ອງເອີຍ ກັບຝັ່ງໄທເນາະ ໄດ້ຮັບບາດເຈັບສອງນາຍ ຮັກສາຕົວທີ່ໂຮງພະຍາບານ ສຕ ໂດນເອົາ ມີຄົນບາດເຈັບອີກແລ້ວເນາະ ທີ່ຖືກຝ່າຍກຳພູຊາຍິງໃສ່ນະຄັບ ທ່ານຜູ້ຊົມຄັບ. ມີສິບເອກອະນຸຊາດ ເຮືອນຄຳ ສັງກັດກອງພັນທະຫານປືນໃຫຍ່ທີ 6 ກົມທະຫານປືນໃຫຍ່ທີ 6 ນະຮະ ມີຕຳແໜ່ງຜູ້ຕວດການໜ້າພຣານຫີນແປດກ້ອນ. ສິບເອກອະນຸຊາດຖືກຍິງທີ່ຂາຊ້າຍນະຮະ ຕອນນີ້ອາການປອດໄພແລ້ວ. ໂອ້ ພີ່ນ້ອງເອີຍ ອີກນາຍໜຶ່ງນະຄັບ ໄຄແຕ່ຍັງບໍ່ເຖິງແກ່ຊີວິດເນາະ ພີ່ນ້ອງເນາະ. ທະຫານພອນໄຊ ຈຳປາທຸງ ເປັນກອງພັນທະຫານຣາບ ສັງກັດນະຮະ ກອງພັນທະຫານຣາບທີ 3 ກົມທະຫານຣາບທີ 6 ມີຮອຍຟົກຊ້ຳແໜ້ນໜ້າອົກນະ ຮ່ອງຮອຍຍິງເນຍ ພົນທະຫານພອນໄຊຍິງເຂົ້າໜ້າອົກນະຮະ ແຕ່ໂຊກດີນະຄັບ ເສື້ອເກຣາະກັນກະສຸນນະ ໂອ້ ນີ້ຮະ ນີ້ຄັບ ຟົກຊ້ຳຂະໜາດນີ້ເລີຍນະຮະ ຍິງໃສ່ເສື້ອເກຣາະບໍລິເວນໜ້າອົກ ແຕ່ກະສຸນເນຍ ເຈາະໄມ່ເຂົ້ານະຮະ ນີ້ຄັບ ໂອ້ ແຮງຮັບແຮງກະແທກນະຮະ. ຈອງເວນຈອງກຳກັນອີກແລ້ວ ພີ່ນ້ອງເອີຍເນາະ. ຕາມຂໍ້ມູນນະຮະ ບອກວ່າໄດ້ມີການເຄື່ອນຍ້າຍທະຫານທີ່ບາດເຈັບສອງນາຍ ສົ່ງຕໍ່ໄປໂຮງພະຍາບານນະຄັບ ໂດຍສິບເອກອະນຸຊາດຖືກຍິງທີ່ຂານະຮະ ຖືກສົ່ງຕໍ່ໂດຍເຮລິຄອບເຕີໄປຍັງໂຮງພະຍາບານສຸລິນ ຂະນະທີ່ພົນທະຫານພອນໄຊຖືກຍິງໃສ່ເສື້ອເກຣາະບໍລິເວນໜ້າອົກນະຮະ ມີຮອຍຟົກຊ້ຳແໜ້ນໜ້າອົກ ກໍນຳສົ່ງດ້ວຍລົດພະຍາບານໄປຍັງໂຮງພະຍາບານຄ້າຍສັບພະສິດທິປະສົງນະຄັບ. ສອງນາຍທີ່ບາດເຈັບນະຮະ ເຖິງມືຄຸນໝໍແລ້ວຮຽບຮ້ອຍນະຄັບ. ໂອ້ ໃນຂະນະດຽວກັນ ເວລາຕັ້ງແຕ່ເກີດເຫດບ່າຍ 2 ໂມງກວ່າໆ ນະຮະ ພີ່ອຸ້ຍ ຈົນເຖິງຕອນເນີ້ຍ ທຸ່ມ 4 ນາທີ ນີ້ເກືອບ 5 ຊົ່ວໂມງແລ້ວນະຄັບ. ຊາວບ້ານໃນພື້ນທີ່ ໂດຍສະເພາະ ກົວວ່າສະຖານະການອາດຈະແນວໂນ້ມລຸກລາມບານປາຍຫຼືເປົ່າ. ເພຈເຟສບຸກກອງທັບພາກທີ 2 ຊີ້ແຈງນະຄັບ ເອກະສານນີ້ອອກມາຄັບ. ຫົວເລື່ອງບອກວ່າ ຂ່າວກອງທັບພາກທີ 2 ປະຕິບັດການຍຸດທະບໍດິນຄັບ ຊີ້ແຈງວ່າເນື່ອງຈາກສະຖານະການໃນປັດຈຸບັນຍັງມີຄວາມໄມ່ແນ່ນອນ ແລະ ມີແນວໂນ້ມ. ເອົ້າ ພີ່ນ້ອງເອີຍເນາະ ທາງບ່າວນິວກະນັ່ງພັກຜ່ອນຢູ່ໃນລົດໃນລາງ ພີ່ນ້ອງເອີຍເນາະ ຢູ່ເຮືອນນ້ອງສາຍຟ້ານີ້ແຫຼະ ພີ່ນ້ອງເອີຍເນາະ ກໍເລີຍວ່າຫຼິ້ນໂທລະສັບ ເບິ່ງຢູທູບ ພີ່ນ້ອງເອີຍ ເບິ່ງຂ່າວເບິ່ງຄາວບ້ານເມືອງນະ ພີ່ນ້ອງເນາະ ກະໄປເຫັນຂ່າວຈາກຝັ່ງໄທ ພີ່ນ້ອງເອີຍ ວ່າຂະເໝນໂຈມຕີໄທອີກແລ້ວ ພີ່ນ້ອງເອີຍເນາະ ລອບກັດບໍ່ຢຸດບໍ່ເຊົາ ພີ່ນ້ອງເອີຍເນາະ ທາງມານກະໄດ້ ຕາມບ່າວນິວໄດ້ເບິ່ງຂ່າວ ພີ່ນ້ອງເອີຍເນາະ ວ່າທາງຝັ່ງຂະເໝນນີ້ຍິງມາໃສ່ໄທກ່ອນວ່າຊັ້ນເນາະ ຍິງມາໃສ່ໄທວ່າຊັ້ນ ຍິງຖືກທະຫານສອງນາຍວ່າຊັ້ນເນາະ ຖືກເອິກນາຍໜຶ່ງ ຖືກຂານາຍໜຶ່ງວ່າຊັ້ນເນາະ ຖືກເອິກ ໃຄແຕ່ວ່າມີເສື້ອເກາະ ພີ່ນ້ອງເອີຍເນາະ ໃຄແຕ່ວ່າມີເສື້ອເກາະ ມີເສື້ອເກາະກໍຍັງຊ້ຳແຮງປານນັ້ນນະ ພີ່ນ້ອງເອີຍ ແຮງຖີບແຮງອັນນັ້ນມັນເນາະ ໃຄແຕ່ມີເສື້ອເກາະ ຄັນແມ່ນບໍ່ມີເສື້ອເກາະນີ້ກໍ ໂອ້ ພີ່ນ້ອງເອີຍເນາະ ເຖິງແກ່ຊີວິດຢູ່ ພີ່ນ້ອງເອີຍເນາະ ຈັກຊິວ່າແນວໃດເນາະ ພີ່ນ້ອງເນາະ ມີແຕ່ທາງບ່າວນິວກໍມີແຕ່ສົ່ງກຳລັງໃຈເດີເນາະ ສົ່ງກຳລັງໃຈໃຫ້ທາງພີ່ນ້ອງຝັ່ງໄທ ພີ່ນ້ອງເອີຍ ໃຫ້ສູ້ໆນຳໄປນຳກັນເນາະ ພີ່ນ້ອງເນາະ ໃຫ້ຜ່ານວິກິດນີ້ໄປດ້ວຍດີເດີ ພີ່ນ້ອງເດີເນາະ. ເລື່ອງທີ່ວ່ານ້ຳຖ້ວມນັ້ນນີ້ກະແລ້ວແລ້ວບໍ່ເນາະ ຫຼືວ່າແນວໃດ? ນ້ຳຖ້ວມພາກໃຕ້ຂອງໄທວ່າຊັ້ນເນາະ ແຕ່ຂ່າວນ້ຳຖ້ວມມື້ນີ້ກໍບໍ່ຕິດຕາມປານໃດ ກໍພໍເບິ່ງຢູ່ ແຕ່ວ່າບໍ່ຕິດຕາມເລິກປານໃດເນາະ ພີ່ນ້ອງເນາະ. ມີແຕ່ຝາກໃຫ້ພໍ່ແມ່ພີ່ນ້ອງຝັ່ງໄທສູ້ໆເດີເນາະ ໃຫ້ຜ່ານວິກິດໄປໄດ້ດ້ວຍດີເນາະ ບໍ່ໃຫ້ມີຄົນລົ້ມຄົນຕາຍເນາະ ພີ່ນ້ອງເນາະ. ທາງບ່າວນິວກໍຊ່ອຍຈັກຊ່ອຍ ແຕ່ວ່າຊ່ອຍຍັງບໍ່ໄດ້ຫຼາຍ ມີແຕ່ໃຫ້ກຳລັງໃຈນີ້ແຫຼະ ພີ່ນ້ອງເອີຍເນາະ ຖືວ່າກຳລັງໃຈດີທີ່ສຸດ ພີ່ນ້ອງເອີຍ. ເອົາ ສູ້ໆ ພີ່ນ້ອງເອີຍເນາະ. ເອົາ ດຽວຈັກໜ່ອຍ ຈັ່ງໃດຈັ່ງຊິໄປຫາເຮັດຢູ່ເຮັດກິນຖ້າລູກພີ່ມາກ່ອນ ພີ່ນ້ອງເອີຍ ລູກພີ່ຍາວກັບລູກພີ່ລີເນາະ. ໂດຍ ສູ້ໆ ພີ່ນ້ອງຝັ່ງໄທເນາະ ເປັນກຳລັງໃຈໃຫ້ບ່າວນິວກໍໄດ້. ໂອ້ຍເນາະ ຊ່ວງນີ້ກໍບ່າວນິວກໍເປັນຫວັດ ພີ່ນ້ອງເອີຍ ເປັນຫວັດເປັນໄອເນາະ. ອາກາດປ່ຽນ ພີ່ນ້ອງເອີຍ ທັງລູກພີ່ໃຫຍ່ ທັງບ່າວຕຽງກໍຄືວ່າລົງໃຕ້ລະ ພີ່ນ້ອງເອີຍ ໄປສົ່ງນ້ອງແຕເມື່ອຄືນນີ້ກໍເດິກ ແລ້ວກໍລົງໃຕ້ເລີຍວ່າຊັ້ນເນາະ. ເອົາ ຢູ່ດີມີແຮງ ພີ່ນ້ອງເອີຍ ດຽວຈັກໜ່ອຍກິນເຂົ້າກິນນ້ຳກ່ອນ ເຮັດຂອງຢູ່ຂອງກິນ ພີ່ນ້ອງເອີຍ ມີເມນູເດັດມາເນາະ ພີ່ນ້ອງເນາະ ມາເຮັດໃຫ້ນ້ອງສາຍຟ້າໄດ້ກິນນຳກັນ ພີ່ນ້ອງເອີຍ. ເມນູເດັດນັ້ນເປັນຫຍັງ ຖ້າພີ່ນ້ອງຕິດຕາມຊົມໄປນຳກັນເດີ ຈັກໜ່ອຍເດີ ພີ່ນ້ອງເດີເນາະ. ດຽວຖ້າລູກພີ່ໃຫຍ່ມາກ່ອນ ໂດຍ ໄປ ພີ່ນ້ອງເອີຍເນາະ ເປີດຄລິບມາບາດນີ້ ບາດນີ້ກະຊິເຂົ້າໄປອັບເດດເຮືອນນ້ອງສາຍຟ້າກ່ອນຈັກເລັກຈັກນ້ອຍເນາະ ພີ່ນ້ອງເນາະ. ເລື່ອງໂບກເລື່ອງຫຍັງເນາະ ພີ່ນ້ອງເນາະ. ໃສລະປ້າລົດຖີບໄປແລ້ວ? ໃສນີ້ເຮັດຫຍັງອັນນີ້ຫະ? ເຮັດຫຍັງນີ້? ໄຂ່ລວກບໍ່ຕ້າບໍ່? ແມ່ນ. ໂອ້ຍ ຂ້ອຍລະມັກແທ້ ໆ ໄຂ່ລວກ ຈັກລວກໄຂ່ເນາະ. ສະບາຍດີເດີບ່າວຫວຽດເດີ. ໃສ່ເບິ່ງກ່ອນ ໂອ້ ຊີມໄດ້ກິນເດ້ເນາະ ບ່າວນິວເນາະ. ໂດຍ ເຮັດໄຂ່ລວກເນາະເພິ່ນກະເນາະ. ໃສເຈົ້າຂອງມັນເຮັດຢູ່ໃສລະ? ເຈົ້າຂອງຢູ່ໃນຈັກ ອອກມາແລ້ວໝົດເລີຍ. ຂໍກິນແດ່ເດີ. ເອີ້ນຄ່ອຍໆເດີ ຢ້ານເພິ່ນໄດ້ຍິນ. ເພິ່ນໄດ້ຍິນ ຢ້ານເພິ່ນບໍ່ໃຫ້ກິນເນາະ. ໄດ້ມາກັບໃຜນີ້? ບໍ່ຕ້າສອງຄົນ. ບໍ່ຕ້າສອງຄົນ. ແມ່ນ ສອງໜຸ່ມກຸ້ມໃຈ. ຂີ່ມໍເຕີໄຊບໍ່? ແມ່ນ. ຂີ່ແມ່ງກະໄຊສູ້ລົມ. ໂອ້ ລົມແຮງຊ້ຳມື້ນີ້. ລົມດີໄດ໋ມື້ນີ້ເນາະ ຄືຝົນຈະຕົກ. ແມ່ນ ຂ້ອຍວ່າ ລົມແຮງ. ມາໆ ພີ່ນ້ອງເອີຍເນາະ ເປີດຄລິບບ່າວນິວມີແຕ່ກິນກັບກິນແຫຼະ. ໂອ້ ເອີ ເຮຍ ນຳອີ່ຫຼີນີ້ ກິນບໍ່ຫາມ? ເຈົ້າທີ່ເພິ່ນຮ້າຍເດ້ນີ້ເນາະ. ໄປຕົ້ມນີ້ ໂອ້ ແຊບເນາະ. ໄຂ່ສຸກເດ້. ໃຜບອກ? ເຈົ້າຕົ້ມໜ້ອຍໂພດ ແມ່ນມັນຕົ້ມຈັກ 10 ໜ່ວຍນີ້. ບາດນີ້ກິນເນາະ. ເອົາ ແນວມັກຂ້ອຍ. ເຈົ້າຄືບໍ່ບອກເຮົາແຕ່ແລກ? ບອກຕິ ຂ້ອຍບໍ່ຮູ້ວ່າຈະຕົ້ມ. ຕົ້ມອີກເດີ. ພໍແລ້ວ. ໄຂ່ເບິດແລ້ວ. ແນ່. ໄຂ່ໝົດກໍວ່າໄຂ່ໝົດກວ່າ. ມາ ມາ ພີ່ນ້ອງເອີຍ. ຫົວຍາວນະ ເບິ່ງຄົນສູງຄືກັນ. ໃຊ່ລະບໍ່? ບໍ່ແມ່ນ. ສະບາຍດີປ້າລຸງ. ບ່າວວຽດກັບບ່າວຕ້າ ພີ່ນ້ອງເອີຍ ເດີນທາງມາຢ້ຽມສີຟ້າ ພີ່ນ້ອງເອີຍເນາະ ຄືເກົ່າຄືເດີມ. ເພີ່ມເຕີມເຮືອນນ້ອງສາຍຟ້າຊິແລ້ວແລ້ວ ພີ່ນ້ອງເອີຍ. ໃສ່ ສະບາຍດີເດີ ບ່າວຕ້າເດີ. ຫາແຕ່ເຫັນໜ້າເຫັນໜວດ. ເຈົ້າເຫັນບໍ່ ອັນແສງລອຍເທິງຟ້າເມື່ອຄືນ? ແສງຫຍັງຫັ້ນນະ? ເອົາ ຍັງເວົ້າຢູ່ຈັກວ່າເຂົາຍິງກັນໄທກັນກັບຂະເໝນຈັກວ່າ. ໂອ້ ເຮົາບໍ່ໄດ້ເວົ້າຫຍອກໃດ. ເຫັນແທ້ບໍ່? ເຫັນແທ້ແຫຼະ ບໍ່ນີ້. ເຈົ້າເຫັນຢູ່ໃສນະ? ເອົາ ບ້ານໂຄກໃຫຍ່ເຂົາເຈົ້າກໍເຫັນຫຼາຍຄົນຢູ່ ເພາະວ່າໄປຂາຍເຄື່ອງເດ້. ບໍ່? ໃສ່ ລອງເບິ່ງດູ. ມັນນະບໍ່ແຈ້ງ ໂທລະສັບອ້າຍບໍ່ໄດ້ເຊັດກ້ອງເຊັດຫຍັງເດ້ ພ້າວເດ້. ໂອ້ ນີ້ບໍ່? ມັນຊັດຕົວໆນີ້ບໍ່? ແມ່ນ. ມະນຸດຕ່າງດາວ ໃສ? ນີ້ໆໆ ມັນນັ້ນຮຸ່ງບໍ່ແຮງ ແຕ່ເບິ່ງຕາເປົ້ານີ້ໃຫຍ່ເດ້ນ້ອງເອີຍ. ບໍ່ ມັນແລ່ນໄວບໍ່? ແມ່ນ ເປັນແສດອອກໄປຊີ້ນະ ລາວນະ ເປັນແສດອອກໄປຊີ້ນີ້. ໂອ້ ປີດໄປແຕ່ວ່າ ຍັນແມ່ນຢູ່ ເພິ່ນຍິງກັນໃດ. ອັນນັ້ນເນາະ ຕະຫຼາດນັດມັນຢູ່ແບບຊີ້ ຄ່ອຍຂຶ້ນໄປຊີ້ເດ້. ນຳໄປແລ້ວ ຄົນຢູ່ໄຮ່ຢູ່ນາເຂົາເຈົ້າກໍເຫັນຫຼາຍຄົນຢູ່ເດ້. ບ່າວຈິດກໍຖ່າຍຢູ່ນັ້ນ ລາວບໍ່ໄດ້ເອົາລົງ ແລ້ວພວກ ແລ້ວກ້ອງເຮົາມັນບໍ່ຄັກປານໃດ. ໂດຍ. ອ້າຍຕຽງວ່າຍິງກັນອີກແລ້ວ ຈັກວ່າແມ່ນ. ແມ່ນ ເຮົາກໍເບິ່ງຢູ່ ມື້ກີ້ນີ້ກໍເບິ່ງຂ່າວກໍຍິງກັນ. ບາງທີລູກ ຫົວຂີປະນາວຸດເພິ່ນເນາະ. ກະຈັ່ງວ່າ ຫຼືວ່າຈະລວດບໍ່ ຫຼືວ່າແນວໃດ. ເວົ້າບໍ່ໄດ້ເດ້ເນາະ. ມີແຕ່ແນວແປກໆ ພີ່ນ້ອງເອີຍ ບ້ານເມືອງເຮົາບາດນີ້ ເປັນຕາຢ້ານຄັກວ່າ. ແຕ່ວ່າດາວຕົກນີ້ ໂອ້ຍ ມັນໄວໆ ນ້ອຍໆ. ແມ່ນ ດາວຕົກວີດຄາວດຽວນີ້ ໂອ້ຍ ລອຍລຸ ລອຍເຈີດໄປເຈີດມາຢູ່ຕິ. ບໍ່ ຊື່ຕົງເລີຍ ສັດອີກ. ປີດໄປ ແຕ່ວ່າບັດພໍໄປໄກແລ້ວ ບັດເປັນໜ່ວຍໝຸນເດ້. ເປັນໜ່ວຍໝຸນ ແຕ່ວ່ານີ້ນະ ມັນຄ້າຍໆ ຄື ຈັ່ງໃດ ແບບ ຈະລວດ ໃນກົ້ນນັ້ນ ຈະລວດຫຍັງນີ້ນະ ແບບມັນອອກນຳປີກມັນແດ່ ນຳກົ້ນມັນແດ່. ໂດຍ ໂດຍ ໂດຍ. ແຕ່ວ່າມັນບໍ່ມີສຽງ ແຕ່ວ່າ ໂອ້ຍ ເຮົາແນມຄວາມສູງເນາະ ມັນກໍຄືຊ້າ ແມ່ນ ແຕ່ແທ້ຈິງແລ້ວ ໂອ້ຍ ຊັດໂຄບໆ ນະ. ເອົ້າ ຈັ່ງໃດກໍວ່າກັນໃໝ່ ອັນ ເບິ່ງໄປພີ່ນ້ອງເອີຍເນາະ ຈັກຊິເປັນແນວໃດແດ່ ເລື່ອງນັ້ນກໍໄດ້. ແລ້ວເພິ່ນປ່ຽນແມັກໃໝ່ບໍ່ຫັ້ນ? ແມ່ນ ປ່ຽນໄວ້ລຸຍ ໃສ່ຢາງອອບໂລດ ໃສ່ຢາງ AT ກຶ່ງຖະໜົນ ກຶ່ງທາງລຽບ ກຶ່ງທາງລູກລັງ. ໄດ້ສະບາຍບາດ. ໝົດບໍ່ຕຽງເລີຍນະ ຍີ່ຫໍ້ດຽວກັນເລີຍ. ແມ່ນ ລຸ້ນດຽວກັນເລີຍ ເປັນ ເອົາໄປລຸຍໃຕ້ບໍ່? ເບິ່ງເງິນເບິ່ງຄຳເດືອນໜ້າກ່ອນເນາະ. ຢາກໄປຢູ່. ໄດ້ແຫຼະ ທາງບໍ່ແຊນກໍຄືຍັງບໍ່ເຫັນວ່າຈັ່ງໃດ ກໍຄືວ່າມີແຜນຢູ່ເດ້. ລົງໃຕ້ບໍ່? ແມ່ນ ຍັງບໍ່ພ້ອມເຮັດຈັ່ງໃດ. ໂອ້ ລົດບໍ່ແຊນບໍ່ແມ່ນໂພວິນຊ້ຳຕິ? ບໍ່ ບໍ່ ບໍ່. ໂອ້ຍ ຈະວ່າໄປຄືແບບເບິ່ງໃນຄລິບອ້າຍຕຽງນະ ບໍ່ລອດດອກ. ໂດຍ ແນມໄປທຳມະດານີ້ກະ 1.9 ອັນຂອງບ່າວອັນແຊນນີ້ກະໄປໄດ້ຢູ່ ແຕ່ກະອືດເຕີບໜຶ່ງແຫຼະ. ແຕ່ວ່າຖ້າວ່າໄປແບບຜູ້ລູກຜູ້ຂ້າງແທ້ນີ້ ໂອ້ ບໍ່ຢາກຕອບໂຈດປານໃດນະ. ລົດ ຖ້າວ່າຍິ່ງເປັນລົດເບົານີ້ ສ່ຽງຕໍ່ການສະບັດກົ້ນ ແບບ ແມ່ນ ໂນນແຮງນະ. ແມ່ນ ຄັນແນວວ່າໃສ່ໜັກກໍບໍ່ໄດ້ອີກ ແຮງຕົກໄດ້ລົດເພິ່ນນະ. ແຮງຕົກ. ລົດເຮົາຮວດກີ້ນີ້ຍັງເກືອບບໍ່ລອດ. ລົດເຮົາມັນຈັກໃຫຍ່ຊື່ໃດ ຈັກໄປໄດ້. ເພາະວ່າເຄີຍເຫັນຂຶ້ນໄປອັນນັ້ນ ຫຼັງອ່າງນ້ຳເທີນ ລົດເຂົາເຈົ້າບໍ່ໄດ້ມີເຄື່ອງມີຫຍັງ. ແມ່ນ. ພໍເຮົາເບິ້ນຮອບຈັກມັນແຮງໆ ແລ້ວວີທ້າຍເດ້. ແມ່ນ. ເບົາ ເພາະວ່າມັນໜາ ມັນເບີດເດ້. ແມ່ນ. ວີບາດ ໂອ້ ເປັນຕາຢ້ານຄັກ. ເອົາ ດຽວ ຈັ່ງວ່າກັນເນາະ. ໂດຍ. ມີແຕ່ ໂອ້ ໄປພຸ້ນກໍຄັກແຫຼະ ທຳມະຊາດເພິ່ນງາມແຮງ. ແມ່ນ ແຕ່ວ່າຄືວ່າທາງນັ້ນມັນກໍທຸລະກັນດານກວ່າທາງເຮົາຫຼາຍ. ແມ່ນ ມັນຂຶ້ນພູຂຶ້ນຜາ. ຕັດ ເອົາ ສັນຍານອິນເຕີເນັດເລີຍ. ໂດຍ ໂອເຄເນາະ ບ່າວຕ້າ ດຽວເຂົ້າໄປຢ້ຽມເບິ່ງພໍ່ຊ່າງກ່ອນ. ໂດຍ ໂດຍ. ໄດ້ທາງນັ້ນ ຕວດ ຕວດ. ແລ້ວແລ້ວບໍ່? ສະບາຍດີເດີພໍ່ຊ່າງ ແມ່ຊ່າງ. ໃສ່ແລ້ວທາງເທິງບໍ່? ໂດຍ ໂດຍ ໂດຍ. ປູນແລ້ວໂພດບໍ່ ຫຼືວ່າພໍດີ? ແລ້ວໂພດ. ຢາກໄດ້ຢູ່ ປາດມ່ວນຢູ່ ຈວາດຈວາດບໍ່? ຫຍັງນີ້ຫະ? ໃຜເອົາໃຫ້? ໃຫ້ບໍ່ຊ່າງເດ້. ໃຜເອົາໃຫ້ນະ? ບໍ່ຕ້າ ບໍ່ຫວຽດເອົາ. ດີ ດີ ດີ. ໃຈເດີ. ຕໍ່ ແຊບບໍ່? ເອົາ ພີ່ນ້ອງເອີຍເນາະ ໄປກິນນົມກ່ອນ ໄປໂລດ. ຕຸ້ຍແທ້ໆນີ້ ແມ່ກັບພໍ່ແມ່ນີ້ ຊິຕຸ້ຍຄືກັນແລ້ວແມ່ ຕຸ້ຍອອກ ຕຸ້ຍໜ້າເບວເບວຄືກັບລູກ. ເລີ່ມແລ້ວ ເລີ່ມແລ້ວ. ເລີ່ມແລ້ວໄດ ໋. ຫາກເພິ່ນກັບສາຍຟ້າຢາກຄືກັນຢູ່ໃດ໋. ແມ່ນ. ຢາກຄືກັນຢູ່ນີ້. ເປັນຫຍັງຫັ້ນນະ? ສົ້ມບໍ່? ຍືໄດ໋. ການເຈົ້າຍ້ອງເດ້ ຍືແມ່ນຕົວ. ເບິ່ງ ຂຶ້ນໄປເບິ່ງພໍ່ຊ່າງເພິ່ນໂບກກ່ອນ ເອົາໄງ. ໃສ່ຍັງບໍ່ຂຶ້ນໂບກບໍ່? ແບບນີ້ເດີ. ໂອເຄ. ມັນຢາກມືດໜ້ອຍໜຶ່ງເດີພີ່ນ້ອງເດີເນາະ. ເອົາໄຟມາຢູ່ ຄ່ຳແລ້ວ ແລ້ວ ແລ້ວສັກຕົວນີ້ເບິດແລ້ວກະແຮງແລ້ວ. ໂດຍ. ເບິ່ງພໍ່ຊ່າງເຮົາກໍຢາກເຮັດເດ້ ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່. ຮະ? ເອົາສົມມືບໍ່ ເອົາບໍ່? ບໍ່ ມາຊະ ເຈົ້າຈັບກ້ອງເຮົາເດີ. ໄດ້ຢູ່ບໍ່? ບໍ່ ບໍ່ ບໍ່ແກະກໍຢ່າ ຈັບໂລດນະ. ຈັບເບື້ອງບໍ່ເປື້ອນ ຈັບປານໃດຫະ? ພຸ້ນເບື້ອງຜູ້ບໍ່ເປື້ອນ. ຫຍັບໄປຈັບຜູ້. ຫາພໍ່ຊ່າງຈັບກ້ອງໃຫ້. ດຽວບັດນີ້ຊິລອງໂບກລອງເບິ່ງພີ່ນ້ອງເອີຍ. ຫຍັບໄປອີກກໍໄດ້ພໍ່ຊ່າງ ເຮົາຢ້ານມັນຫັກ. ໂອ້ຍ ບໍ່ຫັກດອກ. ຫຍັບໄປບ່ອນຜູ້. ຂຶ້ນລົດທາງໃດ ໄປ ຕັກເອົາທາງໃດກໍໄດ້ ເນາະ. ຮຶບ ຮຶບ ໃສ່ເທິງກ່ອນບໍ່? ກໍໄດ້ ກໍໄດ້ ໃສ່ຕໍ່ກັນກໍໄດ້ ແປະໃສ່ລູກ. ນີ້ບໍ່? ບໍ່ ແປະໃສ່ແບບນັ້ນແຫຼະ. ໂອ້ ຄືໄດ້ບໍ່? ຄືບໍ່? ຄືໄດ້ ເປັນ ເປັນ ຕ້ອງເປັນ. ຢ້ຽມ. ເບິ່ງ ປ່ຽນເບື້ອງກ່ອນ. ປັດໃສ່ ແປະໃສ່. ຮຶບ ອ້າຍ ຢ່າມັນ ຄືຢູ່ບໍ່? ໄປເລື້ອຍໆ. ໂອ້ ຄືແລ້ວ ຄືບໍ່? ໃສ່ເຂົ້າແຈບຄັກໂລດ ຫູຮີມັນກໍດີ. ແຈບບໍ່? ໂອ້ ແຈບຄັກ ແຈບມັນ. ແປະໃສ່ ບຸນແລ້ວເນາະ ແລ້ວ. ຮຶບ ຮຶບ ຊ່າງມືໃໝ່ເດີພີ່ນ້ອງເດີເນາະ. ໄດ້ ອັນນີ້ກໍງາມແຫຼະ ໂອ້ດີ ຈະມັນກໍງາມແທ້. ຮຶບ ຮຶບ ແຕ່ເຫ່ຍລົງພື້ນຫຼາຍໜ້ອຍໜຶ່ງ. ກວດເອົາໄດ້ຢູ່ຕິເນາະ ພໍ່ຊ່າງເນາະ. ໄດ້ ບໍ່ໄດ້ຊິໂຕມາເປັນຫຍັງ. ໂດຍ ເກັບຄືນແລ້ວຄືວ່າໂອເຄແລ້ວ. ພໍ ໝໍນີ້ ໂອ້ຍ ຄັກແທ້ໂຕນີ້. ຄັກບໍ່ໂຕນີ້? ແມ່ນ. ເຈົ້າກໍຄ້ຳອັນນັ້ນເດ້ ຄ້ຳມືເຈົ້າ ເວລາເຈົ້າກວດເຈົ້າກໍຄ້ຳກະບະເຈົ້າ. ອັນນີ້ຄ້ຳແບບນີ້ບໍ່? ແບບນີ້ເນາະ. ໂອ້ຍ ບໍ່ມີເຫ່ຍແຫຼະ. ບໍ່. ລອງເບິ່ງຊະ ຮຶບ ໂອ້ ໂອເຄ ນ້ອງເອີຍ. ແຈ້ງຢູ່ບໍ່ກ້ອງເຮົາ? ຄັກຫຼາຍ ງາມ. ແມ່ຊ່າງ ປູນໝົດ ໝົດ ເຖິງຢູ່ບໍ່? ມາເບິ່ງເຮົາມາ. ໃຫ້ເບິ່ງກໍໄດ້ ມາ ຄັກແລ້ວ ປຶບ ອຶບ ອຶບ ຍັງໄງ ອຶບ ປ່ອຍແລ້ວ ມື້ນັ້ນບັງແລ້ວ ເຮົາຈັ່ງລຳຕໍ່ ຈັ່ງລຳໃໝ່ເນາະ. ບໍ່ລຸກໄປ ລຸກເອົາພໍດີມັນຖືກັນ ບໍ່ ຄັບ ຫັ້ນແຫຼະ ເອົາ ປະ ບໍ່ ຢ້ຽມ ຄັກແລ້ວ ດຽວ ເນາະ ເອົາໄມ້ກັນເລີຍ ເປັນພັບ ໄປເລື້ອຍໆ ໄກໂພດ ໄກໂພດບໍ່? ເອົາໄລ່ ເອົາໄມ້ຊະ ຕອນນີ້ໄດ້ໄກແລ້ວ ຈັບຕັ້ງຫຼາຍ ໂອ້ຍ ງາມແລ້ວບາດນີ້. ໂອ້ ເລີ່ມເປັນແລ້ວພີ່ນ້ອງເອີຍ ເລີ່ມແລ້ວ ແຕ່ກໍເມື່ອຍເຕີບໄດ໋ ເມື່ອຍ ປວດແຂນໄດ໋ພີ່ນ້ອງເອີຍເນາະ. ຍັງບໍ່ສ້າງ ປວດ ເຕີບແລ້ວ ນອນນີ້ ປວດນີ້ ແມ່ນ ປວດນີ້ ບໍ່ລອງບໍ່ຮູ້ນະ ງານນີ້ນະ ແມ່ນ ຕ້ອງລອງກ່ອນ. ຄຶບ ປັບໃສ່ຈັກສອງສາມບາດນີ້ແຫຼະ ຈັ່ງໄດ້ທີ່ ບໍ່ ປັບໃສ່ອີກ ຄ້ຳໃສ່ບາດແທ້ ລວດແລ້ວເນາະ. ເຍອະ ເຍອະ ຄັກໆ ຄັກໆ ຮຶບ ຮຶບ ເນຍ ທາງນັ້ນມາສ່ອງລະ ຮຶບ ບໍ່ຕ້າມາສ່ອງລະ ໃຊ່ບໍ່ຕ້າ ຄືຢູ່ບໍ່? ຮຶບ ຢ່າມັນ ຕົວນັ້ນເຮັດເອງ ເຮັດເອງບໍ່? ນັດເອົາມືຈົກໂພຄືເກົ່າ. ໂອ້ ຕົວນັ້ນເຮັດແອວມັນຕົວນັ້ນ ໂອ້ ປັດ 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 ມີແປະໄດ້ໃສ່ ໄດ້ນີ້ ໝົດແລ້ວແມ່ຊ່າງ. ໝົດສອງຄູ່ເດີ ແປັບດຽວເນາະ. ໂອ້ຍ ຮ້ອຍຢູ່ເດ້ນີ້. ຜູ້ບາງຄົນບໍ່ເປັນກະໂຍດຄືກັນມັນແຫຼ້ວ ແທ້ຈິງກະ ໂອ້ຍ ມັນເປັນນຳເຮົາເຮັດດອກ ບໍ່. ອັນນີ້ບໍ່ມີໂຍດເນາະ ອັນນີ້ ເມື່ອຍ ໂຍດຢູ່ບໍ່ນີ້? ບໍ່ ບໍ່ ບໍ່ໂຍດເນາະ. ເຮົາລຳບາດນີ້ຖືເຮົາປາດໄດ້ເລີຍ ໂອເຄເລີຍ ເພາະວ່າມັນມີຄົບເດ້ ໄດ້ຢູ່ສະບານິວກະເນາະ ພີ່ນ້ອງເອີຍ. ຮຶບ ເບິ່ງ ຫ້ອງບຸນທະວີໂຕນີ້ ໄປເລື່ອງ ຮຶບ ຮຶບ ເຮັດເອງ ລົງມືເຮັດ ເຮັດ. ໂອ້ ບໍ່ທຳມະດາເນາະ ບ່າວນິວນີ້ເນາະ. ໂອ້ ຮ້ອຍເດ້ນີ້ນະ. ໂອ້ ເຮັດວ່າເປັນຄົນໃນເມືອງກໍໄດ້ ໄດ້ໝົດໄດ໋. ອຶບ ເບົາໆ ປາເລີຍ. ໂອ້ຍ ຄັກຫຼາຍ ຄຳຕົງ. ໂອ້ຍ ຄົນ ຕ້ອງເວົ້າວ່າຄັກໆເດ້ ເວົ້າບໍ່ຄັກລະປາໂລດໄດ໋ຫາ ລົງໂລດໄດ໋ຕິ ເວົ້າຫຼາຍເລື່ອງໄດ໋ຕິ. ເຮັດໃຫ້ໄວໆ ກໍບໍ່ຄັກຢູ່ເນາະ ບ່າວນິວເນາະ. ລົງພ້ອມວ່າໄດ້ເປັນຂ້ອຍ. ແປະໃສ່ ຄ່ອຍໆ ຢູ່ກັບມັນເສົາ ຄ່ອຍໆ ວາງ ເນາະ. ເຈົ້າກໍຄູນເອົາຫັ້ນແຫຼະ ຫັກໃສ່ນັ້ນແຫຼະ. ໃສ່ ບໍ່ ມືເຈົ້າຫັກໃສ່ຫັ້ນແຫຼະ ດີໆ ບໍ່ ບໍ່ ວາງເລີຍ. ບໍ່ເປັນເລີຍໄດ໋ໂຕນີ້. ພໍແລ້ວພີ່ນ້ອງເອີຍ ຄັກແລ້ວ ເບິດສອງລະ ຄູ່ທີສາມລະ ຄູ່ທີສາມເກືອບໝົດເນາະ. ດຽວລົງກ່ອນບາດນີ້ ໃຫ້ພໍ່ຊ່າງເພິ່ນເຮັດ ເພາະວ່າມັນຢູ່ໃນນີ້ ບ່າວນິວເຮັດບໍ່ເປັນດອກພີ່ນ້ອງເອີຍ ມັນຍັງບໍ່ເຂົ້າຫຼ່ຽມເຂົ້າລອຍ. ຄັກແລ້ວ ໂອ້ ໄດ້ຫຼາຍເຕີບ. ເຈັບມັນແອວແມ່ຊ່າງເອີຍ. ໂດຍ ສະບາຍດີຫຼາຍເທື່ອແທ້ໆ. ເອົາ ພີ່ນ້ອງເອີຍເນາະ ບ່າວນິວກໍຊິໄດ້ປິດຄລິບລ່ຳລາພີ່ນ້ອງພຽງສ່ຳນີ້ເດີພີ່ນ້ອງເດີເນາະ. ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ພີ່ນ້ອງເອີຍເນາະ. ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີເນາະ. ສະບາຍດີພໍ່ຊ່າງ. ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີ. ສະບາຍດີຄຳໜຶ່ງແມ່. ໂດຍ.